ຫຼາຍໆຄົນ ຫຼາຍໆທ່ານອາດຈະເຄີຍຍິນເນາະ ປະຫວັດຂອງພະອາຈານສາ ຄຳແດງເນາະ ພະເກຈິຊື່ດັງສາຍສາຢູ່ທາງພາກໃຕ້ເນາະ. ຫຼາຍຄົນອາດຈະເຄີຍຍິນເຄີຍຮູ້ວ່າເພິ່ນນັ້ນມີລິດເດດອາຄົມສ່ຳໃດຫັ້ນເນາະ. ອັນນີ້ຖືວ່າຈາກການບອກເລົ່າເນາະ ຖືວ່າບໍ່ທັນ ຫຼາຍໆຄູບາອາຈານເນາະ ບໍ່ວ່າຈະເປັນສາສິງ ຫຼືວ່າພໍ່ຄູຈານບຸນຖະໜອມ ແລ້ວກະສາງົນ ເຊິ່ງເປັນລູກສິດຂອງພະອາຈານສາ ຄຳແດງເນາະ ທີ່ເພິ່ນໄດ້ເລົ່າກ່າວຂານກັນມາ. ເອົາເນາະ ກ່ອນຈະເຂົ້າສູ່ລາຍລະອຽດຂອງເລື່ອງເລົ່າຂອງພະອາຈານສາ ຄຳແດງຫັ້ນເນາະ ຢ່າລືມເນາະ ອັນນີ້ຖືວ່າໂປຣຕີນອາໂວຄາໂດເນາະ. ໂປຣຕີນໂຕນີ້ຜະລິດຈາກພືດອໍແກນິກ ໃຜທີ່ຕຸ້ຍ ໃຜທີ່ອ້ວນ ອ້ວນລົງພຸງຫັ້ນນະ ເປີດໃຈເອົາໄປກິນເລີຍເນາະ. ລາຄາກໍບໍ່ແພງ ຖ້າທຽບໃສ່ສຸຂະພາບຂອງເຮົາ. ໂຕນີ້ເປັນໂປຣຕີນທີ່ດີທີ່ສຸດສຳລັບຂ້ອຍທີ່ໄດ້ກິນມາ ຈາກຂ້ອຍທີ່ເປັນຄົນຕຸ້ຍຄົນອ້ວນ 84 ເຫຼືອແຕ່ 70 ກິໂລ ແຂງແຮງ ແລ້ວກະມີມັນສະໝອງທີ່ດີ ແນວຄິດເພີດເພີນ ຕ້ອງໂປຣຕີນໂຕນີ້ເດີ ຢ່າລືມຈັດໄປ. ສຳລັບພະອາຈານສາ ຄຳແດງນີ້ນະເນາະ ຖືວ່າເພິ່ນເປັນນັກບວດທີ່ວ່າເພິ່ນເປັນຄົນທີ່ວ່າເກັບໂຕ ແລ້ວວ່າເວົ້າໜ້ອຍ ແຕ່ວ່າເຮັດຫຼາຍເນາະ ເອີ້ນວ່າວິປັດສະນາກຳຫັ້ນນະເນາະ ແບບເພິ່ນຈຳສິນຫັ້ນນະ ສະມາທິຫັ້ນນະ ຖືວ່າແມ່ນເພິ່ນມັກທີ່ສຸດຢູ່ໃນສາຍນີ້ເນາະ ຖືວ່າເປັນທີ່ເຄົາລົບເຫຼື້ອມໃສສັດທາຂອງຊາວລາວ ແລ້ວກະຊາວໄທຫຼາຍບ່ອນທີ່ວ່າເພິ່ນຮູ້ຊື່ສຽງເນາະ. ຖືວ່າເດີມທີລະເພິ່ນຈຳພັນສາຢູ່ບ້ານແກ້ງກຸ້ມເນາະ ເມືອງໂຂງ ນະຄອນຈຳປາສັກ ໃນປັດຈຸບັນນີ້ຫັ້ນລະເນາະ. ຖືວ່າເພິ່ນນີ້ຖືວ່າເປັນພະໜຶ່ງທີ່ວ່າປະຕິບັດດີ ປະຕິບັດຊອບ ແລ້ວກໍຍັງມີຫຼາຍອາຈານ ຫຼາຍຂ່າວເລົ່າລືວ່າເພິ່ນນັ້ນຖືວ່າເພິ່ນສຳເລັດເນາະ ມົນຄາຖາອາຄົມນີ້ທັງສີ່ ບໍ່ວ່າຈະເປັນດິນ ນ້ຳ ລົມ ໄຟ ໝາຍຄວາມວ່າເພິ່ນສາມາດດຳດິນບິນບົນ ຫຼືວ່າສຳແດງແປງກາຍ ແລ້ວກໍມີລິດມີເດດ ສາມາດເສກວັດຖຸຕ່າງໆ ໃຫ້ເປັນເງິນເປັນຄຳ ຫຼືວ່າບ່ອນໃດທີ່ວ່າຟ້າແຫ້ງແລ້ງ ກໍສາມາດລຽກລົມລຽກຝົນໄດ້ເນາະ. ໝາຍຄວາມວ່າເປັນພະອາຈານໜຶ່ງ ຖືວ່າເປັນ ກະທຽບໃສ່ກັບເປັນເທວະດາເດີນດິນນັ້ນແຫຼະເນາະ ພະອາຈານສາ ຄຳແດງ. ແຕ່ວ່າໃນເມື່ອກ່ອນຫັ້ນເນາະ ໃນເມື່ອກ່ອນຫັ້ນ ໝາຍຄວາມວ່າປະເທດລາວຂອງເຮົາກໍຍັງບໍ່ທັນສະຫງົບເນາະ ຍັງມີສອງພັກສອງຝ່າຍ ກໍຄືຝ່າຍຕໍ່ຕ້ານລັດຖະບານ ແລ້ວກໍເປັນຝ່າຍລັດຖະບານເນາະ ທີ່ວ່າຂັດແຍ່ງກັນໄດ້ຢູ່ໃນສະໄໝຫັ້ນເນາະ. ບັດນີ້ພະອາຈານສາ ຄຳແດງນີ້ ເພິ່ນເປັນພະອົງໜຶ່ງທີ່ວ່າຊາວບ້ານໃຫ້ການເຄົາລົບນັບຖື ເປັນພະອົງໜຶ່ງທີ່ວ່າສາມາດລະດົມພົນບໍ ຫຼືວ່າລະດົມພໍ່ແມ່ປະຊາຊົນໃຫ້ໄປຝ່າຍໃດຝ່າຍໜຶ່ງໄດ້ເນາະ ເພາະວ່າເພິ່ນມີລິດເດດແດ່ ແລ້ວກະໄປໃສ ໄປຈຳສິນຢູ່ໃສ ກະຖືວ່າຄົນຮັກຄົນແພງເພິ່ນຫັ້ນນະເນາະ. ຄົນຮັກຄົນແພງເພິ່ນ ເນື່ອງຈາກວ່າຖ້າວ່າເກີດພະຍາດບ່ອນໃດເນາະ ຄືສະໄໝແຕ່ກີ້ແຕ່ກ່ອນຫັ້ນ ໝາຍຄວາມວ່າການແພດຂອງເຮົາບໍ່ທັນສະໄໝເນາະ ພະຍາດທີ່ມັກເປັນກໍຄືອະຫິວາ ກໍຄືທ້ອງລ່ວງ ຫຼືວ່າຖອກທ້ອງນີ້ ເພິ່ນກໍມີຢາ ແລ້ວກໍມີແນວເວົ້າໃຫ້ ແລ້ວກໍກະທັດໄດ້ແບບທ່ວງທີເລີຍ. ຫຼືວ່າບ້ານໃດໄພແລ້ງ ຝົນບໍ່ມາຕາມລະດູການ ເພິ່ນກໍໄປຈຳສິນ ແລ້ວເພິ່ນກໍສາມາດເອີ້ນຟ້າເອີ້ນຝົນໃຫ້ຝົນຟ້າລະດູການມາຖືກຕ້ອງເນາະ ປະຊາຊົນກໍຖືວ່າທຳມາຫາກິນ ຫຼືວ່າທຳການຜະລິດໄດ້ດີເນາະ. ເມື່ອເປັນອັນນີ້ແລ້ວເນາະ ຝ່າຍຕໍ່ຕ້ານປະເທດລາວ ເຫັນວ່າພະອາຈານສາ ຄຳແດງນີ້ ເພິ່ນນີ້ຖືວ່າມີລິດມີເດດຫັ້ນເນາະ ເພິ່ນກໍເລີຍວ່າ ໂອ້ ພະອົງນີ້ນີ້ ເຮົາຕ້ອງໄປຊວນເອົາເຂົ້າມາ ຖ້າບໍ່ຊວນເອົາເຂົ້າມານີ້ ໝາຍຄວາມວ່າຈະເປັນໄພໃນຕໍ່ໜ້າ. ແຕ່ຂ້ອຍຢາກໃຫ້ຮູ້ວ່າເປັນຫຍັງອັນທາງພາກໃຕ້ເພິ່ນຈັ່ງວ່າເອີ້ນວ່າສາເນາະ. ຄຳວ່າສານີ້ໝາຍຄວາມວ່ານັກບວດທີ່ວ່າບວດຂຶ້ນມາຮອດເປັນຍາສາ ທີ່ວ່າເຮົາເຄີຍຮູ້ວ່າເປັນຍາສາເນາະ ເພິ່ນກໍເລີຍວ່າພະອາຈານສາ ຄຳແດງເນາະ. ແຕ່ຢາກໃຫ້ຮູ້ວ່າບໍ່ແມ່ນທຸກອົງ ບໍ່ແມ່ນທຸກຄົນທີ່ວ່າບວດເຂົ້າໄປແລ້ວຈະສຳເລັດວິຊາໄດ້ຕ່າງໆນານາເນາະ. ກ່ອນຈະສຳເລັດໄດ້ຫັ້ນນະ ຕ້ອງແມ່ນຫຼັງຈາກບວດເຂົ້າໄປແລ້ວ ຖືວ່າສະມາທິແນ່ວແນ່ເນາະ ລະໝົດທຸກກິເລດຕັນຫາ ບໍ່ຂີ້ຕົວະ ແລ້ວກໍຕັ້ງແນ່ວແນ່ໃສ່ໃນສິນໃນທຳ ປະຕິບັດດີ ປະຕິບັດຊອບ ຊົມເປັນລູກສິດຂອງອົງສຳມາສຳພຸດທະເຈົ້າ. ເມື່ອປະຕິບັດດີ ປະຕິບັດຊອບເນາະຫັ້ນແລ້ວເນາະ ສິ່ງທີ່ຄົນເຮົາບໍ່ເຫັນ ຄົນທຳມະດາຄືຈຸເຮົານີ້ບໍ່ເຫັນເນາະ ແຕ່ເພິ່ນເຫັນ ເນື່ອງຈາກວ່າເພິ່ນສະມາທິເນາະ ມື້ໜຶ່ງຢ່າງໜ້ອຍຕ້ອງແມ່ນ 8 ຊົ່ວໂມງ ເປັນເວລາ 2 ປີ ຫຼື 3 ປີ ຈິດກໍຕັ້ງແນ່ວແນ່ໃສ່ວ່າ ລະໝົດທຸກກິເລດຕັນຫາ ລະໝົດທຸກຄວາມໂລບເນາະ ຕັ້ງໃສ່ສິນ ຕັ້ງໃສ່ທຳເນາະ. ເມື່ອເປັນເນາະຫັ້ນແລ້ວ ກໍຄືເຮົາຮູ້ເນາະ ຈະມີໂລດເທວະດາທີ່ວ່າສຳແດງແປງກາຍເຂົ້າມາເພື່ອມາຫາ ແລ້ວກໍພາໄປສຶກສາຮ່ຳຮຽນເລົ່າວິຊາອາຄົມ ສິ່ງທີ່ວ່າຊ່ອຍເຫຼືອພໍ່ແມ່ປະຊາຊົນ ຫຼືວ່າສິ່ງທີ່ວ່າບັນລຸທຳຂັ້ນສູງໄດ້ເນາະ. ເຂົ້າໄປເມືອງບັງບົດ ເຂົ້າໄປຫາເທວະດາ ເພິ່ນຈະມີຄາຖາອາຄົມໃຫ້ທ່ອງໃຫ້ເລົ່າ ແລ້ວເພິ່ນກໍມີນາມ ເອີ້ນວ່ານາມຄາຖາໃຈປ່ອງ. ໝາຍຄວາມວ່າຄົນຜູ້ຫັ້ນບໍ່ເຄີຍ ຕາມການບອກເລົ່າເນາະ ຄົນຜູ້ຫັ້ນບໍ່ເຄີຍໄດ້ຮ່ຳໄດ້ຮຽນ ຫຼືວ່າເປັນຄົນທີ່ວ່າບໍ່ເຂົ້າໃຈຫຍັງຫັ້ນນະ ຫຼັງຈາກທີ່ວ່າໄດ້ກິນພະຄາຖາໃຈປ່ອງຫັ້ນນະ ສາມາດເຂົ້າໃຈ ເພິ່ນເວົ້າຫຍັງກໍຮູ້ ແລ້ວກໍສາມາດເລົ່າຄາຖາໄດ້ແບບຄ່ອງແຄ່ວກັນ ເນື່ອງຈາກວ່າເຮົາເປັນຄົນມີສິນມີທຳ ບໍ່ຕົວະບໍ່ຕົ້ມ ລະໝົດທຸກກິເລດຕັນຫາ ມັນກໍເລີຍກ້າວມາເປັນລັກສະນະນີ້ເນາະ. ກໍບໍ່ຕ່າງຫຍັງພະຄາຖາເດເນາະ ຄັນໃຜທີ່ວ່າມັນມີພະຄາຖາອັນໜຶ່ງທີ່ເພິ່ນເລົ່າລືກັນມາວ່າ ສາມາດດຳດິນບິນບົນໄດ້ ກໍຄືວ່າເຈົ້າຕ້ອງໄປອ່ານ ອ່ານແລ້ວເຈົ້າສາມາດທີ່ວ່າອ່ານກັບຫຼັງໄດ້ເນາະ. ຍົກຕົວຢ່າງວ່າຄືເຮົາຂຽນທຳມະດາ ຄືເຮົາວ່າ ຍົກຕົວຢ່າງເນາະ ຄືວ່າ ສະບາຍດີ ທີ່ເຮົາຂຽນປົກກະຕິ ແຕ່ຜູ້ໃດເກັ່ງ ຜູ້ໃດຫັ້ນນະເນາະ ເປັນພະຄາຖາຕ້ອງວ່າໄດ້ວ່າ ດີບາຍສະເນາະ. ເຮົາອ່ານວ່າສະບາຍດີ ແຕ່ຕ້ອງສາມາດອ່ານໄດ້ວ່າດີບາຍສະ ຈົນຮອດສີ່ຫ້າໜ້າຂອງໜັງສື ແລ້ວຫຼັງຈາກຫັ້ນລະຮອດວັນສິນ ລະໄປສິດຕໍ່ບ່ອນທີ່ວ່າມີພະພຸດທະເຈົ້າ ຫຼືວ່າບ່ອນທີ່ວ່າເປັນທີ່ສັກສິດ ເປັນທີ່ເຄົາລົບຮັກຂອງຊາວບ້ານເນາະ ມັນຈະເລີ່ມເກັ່ງຂຶ້ນມາເລື່ອງພະຄາຖາ. ບໍ່ແມ່ນວ່າເຮົາບວດປຶບ ແລ້ວຈະມີປຶ້ມຮຽນ ຮຽນ ຮຽນ ຮຽນໄປຄືເຮົາຮຽນໜັງສື ບໍ່ແມ່ນເນາະ. ບວດເຂົ້າແລ້ວປະຕິບັດດີ ປະຕິບັດຊອບ ແລ້ວເທວະດາເພິ່ນຈະຊວນເຂົ້າຖ້ຳ ຊວນເຂົ້າໄປເບິ່ງຄຳພີ ແລະ ຮຽນໃຫ້ ແລະ ຈັ່ງເກັ່ງຂຶ້ນມາເນາະ ຄືພະອາຈານສາຄຳແດງເນາະ. ເອົາ ບັດນີ້ກ້າວມາສູ່ເລື່ອງລາວເຂົ້າໄປເລີຍເນາະ ກ້າວມາສູ່ເລື່ອງລາວເຂົ້າໄປເລີຍ. ຫຼັງຈາກທີ່ວ່າຮູ້ວ່າ ໂອ້ ພະອາຈານສາຄຳແດງນີ້ ເພິ່ນເປັນຄົນທີ່ວ່າຊາວບ້ານໃຫ້ການເຄົາລົບນັບຖືເນາະ ແລະ ຕ້ອງໄປຊວນເອົາມາເຂົ້ານຳພາຍຂອງເຮົາ. ຄັນວ່າເພິ່ນບໍ່ເຂົ້າມາ ກໍໝາຍຄວາມວ່າຂ້າຖິ້ມ ເພາະຢ້ານເປັນບັນຫາໃນຕໍ່ໜ້າ. ອັນນີ້ແມ່ນຖືວ່າຝ່າຍຕໍ່ຕ້ານລັດຖະບານເພິ່ນເວົ້າເນາະ ອັນນີ້ເນາະ. ຫຼັງຈາກຫັ້ນກໍເພິ່ນກໍມີງານມື້ໜຶ່ງເນາະ ຖືວ່າມີງານຢູ່ວັດແຫ່ງໜຶ່ງເນາະ ຢູ່ວັດແຫ່ງໜຶ່ງ ຢູ່ວັດແຫ່ງໜຶ່ງ. ໃນມື້ຫັ້ນຖືວ່າຊາວບ້ານເຕັມເລີຍເນາະ ເພາະການເຮັດບຸນເນາະ ແລ້ວກໍຍັງມີກຸ່ມທີ່ວ່າຕໍ່ຕ້ານລັດຖະບານຫັ້ນມາເປັນ 20 ກວ່າຄົນ ຂຶ້ນມາເລີຍ ຂຶ້ນມາກຸຕິທີ່ພະອາຈານສາຄຳແດງເພິ່ນກຳລັງຢູ່ຫັ້ນ ແລ້ວກໍມີຊາວບ້ານເຕັມເລີຍ. ແລ້ວຂຶ້ນມາເພິ່ນກໍມາເວົ້າເລີຍວ່າ ພະອາຈານວ່າ ຕອນນີ້ຖືວ່າບ້ານເມືອງຂອງເຮົາກໍຖືວ່າກຳລັງບໍ່ສະຫງົບຢູ່ເນາະ ຕອນນີ້ລະຂ້ອຍຢາກໃຫ້ເຈົ້າມາຢູ່ນຳຈຸຂ້ອຍ ເພື່ອຈະໄດ້ວ່າລະດົມຄົນມາຢູ່ຝ່າຍຕໍ່ຕ້ານນີ້ເນາະ. ເມື່ອເປັນຫັ້ນແລ້ວ ພະອາຈານສາຄຳແດງໄດ້ຍິນຫັ້ນແລ້ວ ເພິ່ນກໍມາຕິ່ງຖີເບິ່ງວ່າ ຄັນວ່າເຂົ້າຮ່ວມອັນນີ້ເນາະ ຈະເປັນຄວາມທຸກໃຈ ບໍ່ວ່າຈະເປັນຕົນເອງ ແລະ ກໍຊາວບ້ານເນາະ ແລະ ອີກຢ່າງໜຶ່ງກໍຖືວ່າບໍ່ແມ່ນກິດຂອງສົງທີ່ຈະໄປຫຍຸ້ງກ່ຽວດ້ານການເມືອງ ເພາະວ່າກິດຂອງສົງກໍຄືການສັ່ງສອນພໍ່ແມ່ປະຊາຊົນໄປໃນທາງທີ່ດີ ໃນທາງທີ່ປະຕິບັດດີ ປະຕິບັດຊອບເນາະ ຈະບໍ່ຫຍຸ້ງກ່ຽວກັບການເມືອງ. ເພິ່ນກໍເລີຍຕອບໄດ້ວ່າ ບໍ່ດອກ ຂ້າພະເຈົ້າເປັນນັກບວດ ຖືວ່າບໍ່ໄດ້ຫຍຸ້ງກ່ຽວກັບການເມືອງ. ຂ້າພະເຈົ້າກໍມີແຕ່ໜ້າທີ່ຂອງຂ້າພະເຈົ້າກໍຄືສອນເລື່ອງສິນເລື່ອງທຳໃຫ້ກັບຊາວພຸດທັງຫຼາຍ. ຂ້າພະເຈົ້າຈະບໍ່ຫຍຸ້ງດອກກ່ຽວກັບການເມືອງເນາະ ເລື່ອງນີ້ກໍໃຫ້ທຸກເຈົ້າຈັດການກັນເອງ. ເມື່ອເປັນຫັ້ນເນາະ ຜູ້ທີ່ວ່າມາຊັກຊວນເພິ່ນກໍຄືຝ່າຍຕໍ່ຕ້ານລັດຖະບານຫັ້ນ ຮູ້ຫັ້ນເພິ່ນກໍວ່າ ຄັນເຈົ້າບໍ່ຢູ່ນຳຈຸຂ້ອຍນະ ກໍມີແຕ່ຕາຍເທົ່ານັ້ນແຫຼະເນາະ. ຫຼັງຈາກເວົ້າຫັ້ນແລ້ວ ເພິ່ນກໍບໍ່ໄດ້ສົນໃຈເນາະ ພະອາຈານສາຄຳແດງເພິ່ນກໍໄດ້ຍ່າງເຂົ້າກຸຕິຂອງເພິ່ນ. ຫຼັງຈາກຫັ້ນເນາະ ຜູ້ທີ່ວ່າມາຊວນເພິ່ນຫັ້ນນະ ກໍຄືວ່າໃຈຮ້າຍ ແລ້ວກໍບອກໃຫ້ລູກນ້ອງທີ່ຢູ່ທາງລຸ່ມຫັ້ນ ສາດລູກກະສຸນຂຶ້ນໄປເນາະ ສາດຂຶ້ນໄປເລີຍຢູ່ໃນກຸຕິຂອງເພິ່ນ ແລ້ວກໍເອົາມາແຕກຖິ້ມເຂົ້າໃນກຸຕິຂອງເພິ່ນ. ແຕ່ອັດສະຈັນທີ່ສຸດກໍຄືມາແຕກຫັ້ນບໍ່ແຕກເລີຍເນາະ ບໍ່ແຕກເລີຍ. ເມື່ອເປັນແນວຫັ້ນເນາະ ຕາມຄຳເລົ່າບາງຄົນກໍວ່າເຂົ້າໄປຂ້າໄປຕີ ແຕ່ບາງຄຳເລົ່າກໍວ່າຈູດເລີຍເນາະ ຈູດກຸຕິເລີຍ ຈູດທັງເປັນເລີຍ ເພາະວ່າພະອາຈານສາຄຳແດງເພິ່ນຢູ່ໃນກຸຕິຫັ້ນ ຈູດເລີຍເນາະ. ໃນລະຫວ່າງທີ່ຈູດຫັ້ນເນາະ ຖືວ່າໄຟລຸກຂຶ້ນມາຫຼາຍນະ ຖືວ່າຊາວບ້ານນີ້ຖືວ່າເປັນຫ່ວງທີ່ສຸດ ແຕ່ບໍ່ສາມາດເຂົ້າໄປຊ່ອຍໄດ້ ເນື່ອງຈາກວ່າກະບອກປາຍປືນຂອງຜູ້ທີ່ວ່າມາຫັ້ນຈ່ອຢູ່ເນາະ ກໍເລີຍໄດ້ປະໄປເລີຍ. ແຕ່ວ່າໃນລະຫວ່າງທີ່ໄຟໄໝ້ຂຶ້ນຫັ້ນນະ ໄຟໄໝ້ຂຶ້ນຫັ້ນເນາະ ພະອາຈານສາຄຳແດງເພິ່ນວ່າ ບໍ່ຕ້ອງຫ່ວງດອກ ຂ້າພະເຈົ້າບໍ່ເປັນຫຍັງ ຂ້າພະເຈົ້າຢູ່ໃນສິນໃນທຳ ທຳນີ້ແຫຼະຈະເປັນນ້ຳເຢັນທີ່ຈະບໍ່ໃຫ້ຮ້ອນເນາະ ບໍ່ຕ້ອງຫ່ວງຜູ້ຂ້າເດີ. ບັດນີ້ທາງອັນຜູ້ມາຫັ້ນເນາະ ຜູ້ມາອັນຈູດຫັ້ນນະ ເພິ່ນກໍເວົ້າວ່າ ບອກຊາວບ້ານວ່າ ເບິ່ງເອົາເດີວ່າ ຜູ້ທີ່ວ່າຕໍ່ຕ້ານການປົກຄອງຈະເປັນແບບນີ້ ໃຫ້ໄທບ້ານຮູ້. ຫຼັງຈາກຫັ້ນເພິ່ນກໍກັບມາຈູດອັນກຸຕິຫັ້ນນະ ຊາວບ້ານກໍລຸມເຂົ້າໄປເລີຍ ລຸມເຂົ້າໄປຊ່ອຍ ເອົານ້ຳມາຫົດມາຫຍັງ ເພື່ອທີ່ວ່າຊ່ອຍເອົາພະອາຈານ ແຕ່ພະອາຈານກໍວ່າ ບໍ່ຕ້ອງຊ່ອຍຂ້ອຍດອກ ຈັກໜ້ອຍຂ້ອຍກໍອອກໄປ. ບຶດໜຶ່ງກໍເຫັນເພິ່ນອອກມາແທ້ເນາະ ອອກມາເລີຍ ບໍ່ມີເລີຍ ຕ່າງແຕ່ວ່າຜ້າສະບົງເພິ່ນຫັ້ນໄໝ້ໜ້ອຍດຽວເນາະ ໄໝ້ໜ້ອຍດຽວ ໄໝ້ໜ້ອຍດຽວ. ຫຼັງຈາກຫັ້ນເພິ່ນກໍອອກໄປບິນທະບາດປົກກະຕິບາດຫັ້ນນະ. ບັດນີ້ຝ່າຍຕໍ່ຕ້ານເຫັນ ໂອ້ ວ່າພະອາຈານນີ້ຖືວ່າເຫັນກັບຕາ ຖືວ່າໄຟໄໝ້ຂຶ້ນມາກໍບໍ່ເປັນຫຍັງເນາະ. ເພິ່ນກໍເລີຍວາງແຜນອີກບາດທີສອງເນາະ. ການວາງແຜນບາດທີສອງນີ້ກໍຄືວ່າໃຫ້ນາຍບ້ານໄປນິມົນເອົາເພິ່ນ ໄປວ່າໄປຊ່ອຍເຫຼືອຊາວບ້ານຢູ່ບ້ານໜຶ່ງທີ່ວ່າຫ່າງໄກສອກຫຼີກອອກໄປເນາະ ເພື່ອຈະໄປຈະດັກທຳລາຍຢູ່ກາງທາງ. ພະອາຈານສາຄຳແດງເພິ່ນຮູ້ແລ້ວເນາະ ແຕ່ວ່າເນື່ອງມາຈາກເພິ່ນເປັນສົງ ເປັນພະທີ່ວ່າມີວິຊາອາຄົມ ແລ້ວກະລິດເດດ ແລ້ວກະເປັນຜູ້ທີ່ວ່າມີເມດຕາມະຫານິຍົມເນາະ ເພິ່ນກໍບໍ່ຂັດສັດທາຢູ່ແລ້ວ. ເຖິງວ່າເພິ່ນຈະຮູ້ວ່າຂ້າງໜ້າຈະເປັນຈັ່ງໃດ ເພິ່ນກໍບໍ່ຂັດສັດທາ ເພິ່ນກໍເລີຍໄປເນາະ. ຕາມຕຳລາໜຶ່ງເລົ່າກໍຄືວ່າພະອາຈານສາຄຳແດງນີ້ເປັນຫຼານແທ້ໆຂອງສົມເດັດລຸນເນາະ ທີ່ວ່າເປັນຜູ້ທີ່ວ່າຊົງອະພິນຍາຢູ່ທີ່ໂພນທອງ ນະຄອນຈຳປາສັກໃນປັດຈຸບັນນີ້ຫັ້ນລະເນາະ ທີ່ເພິ່ນຢູ່ຫັ້ນນະເນາະ. ເພິ່ນກໍໄປບາດນີ້ນະ ພະອາຈານສາຄຳແດງເພິ່ນກໍໄປ ໄປຮອດກາງທາງ ກໍໄດ້ວ່າມີຝ່າຍຕໍ່ຕ້ານນັ້ນ ເພິ່ນໄດ້ດັກຢູ່ໃນກາງທາງ ເພາະວ່າເພິ່ນໃຫ້ນາຍບ້ານໄປຕໍ່ເອົາມາ ເພື່ອຈະທຳລາຍຢູ່ໃນລະຫວ່າງທາງເນາະ. ຫຼັງຈາກຫັ້ນກໍຖືວ່າໄປຮອດກາງທາງແລ້ວ ເພິ່ນກໍຍິງດ້ວຍປືນລູກຊອງແລ້ວເນາະ ຍິງເລີຍເນາະ ປືນລູກຊອງຍິງເລີຍ ທັງຍິງແລ້ວກໍທັງມັດໄຂວ້ຫຼັງເນາະ ຍິງຕາຍ ແລ້ວກໍແບບຍິງແບບຈັກແບບໃດ ລາວຍິງບໍ່ໄດ້ ມັນກໍມັດປ້ຳເອົານະ ມັດໄຂວ້ຫຼັງ ແລ້ວກໍຖ່ວງນ້ຳເນາະ ໝາຍຄວາມວ່າມັດໄຂວ້ຫຼັງ ມັດຕີນມັດມືໝົດ ແລ້ວກໍເອົາກ້ອນຫີນໃສ່ ເປັນ 100 ກວ່າກິໂລ ຖິ້ມລົງນ້ຳ ເຫັນແບບຕາຕໍ່ຕາເລີຍ ແລ້ວກໍເມືອ. ແຕ່ປາຕິຫານກໍເກີດຂຶ້ນຄືເກົ່າເນາະ ປາຕິຫານກໍເກີດຂຶ້ນຄືເກົ່າເນາະ ພະອາຈານສາຄຳແດງກໍລອດມາໄດ້ອີກ ລອດມາໄດ້ ຍັງໄປບິນທະບາດປົກກະຕິ. ເມື່ອເປັນແນວຫັ້ນ ບັດນີ້ເນາະ ຝ່າຍຕໍ່ຕ້ານກໍ ໂອ້ ຖືວ່າຂ້າບໍ່ໄດ້ ຟັນບໍ່ໄດ້ລະ ອັນນີ້ຖືວ່າຕ້ອງເຮັດແນວໃດ ຕ້ອງຊອກວິທີອີກ ເພື່ອຈະກຳຈັດພະອາຈານສາຄຳແດງ. ບັດນີ້ພະອາຈານສາຄຳແດງເນາະ ທີ່ເພິ່ນໄດ້ກັບມາເທື່ອນີ້ເນາະ ເພິ່ນກັບມາເທື່ອນີ້ລະ ເພິ່ນກໍຖືວ່າເພິ່ນຮູ້ລ່ວງໜ້າແຫຼະ ເພິ່ນວ່າບ້ານເມືອງຕົກເປັນໄຟ ໂອ້ ຖືວ່າທາງຝ່າຍຕໍ່ຕ້ານກໍຖືວ່າບໍ່ລົດລະແຫຼະ ໃນການຈະລອບທຳລາຍເພິ່ນ ກຳຈັດເພິ່ນ ທຸກອັນພັນແນວ ທຸກລາຍວິທີເນາະ. ບັດນີ້ຢູ່ໃນເທື່ອທີສາມນີ້ ເພິ່ນກໍເລີຍໄດ້ຄອບອອກຕົນ ອອກຕົນຍາດໂຍມເນາະ ແລ້ວເພິ່ນກໍໄດ້ເສກພະຄາຖາຕ່າງໆວ່າ ເພິ່ນເສກໃສ່ຜ້າຈີວອນເພິ່ນ ແລ້ວກໍເພິ່ນກໍໃຫ້ຊາວບ້ານຜູ້ສັດທາເພິ່ນຫັ້ນເນາະ. ອັນນີ້ຖືວ່າຂຶ້ນນຳຄວາມສັດທາຂອງແຕ່ລະຄົນເນາະ ການຟັງໄປນີ້ກໍຖືວ່າ ສັດທາຈັ່ງຟັງໄດ້ ບໍ່ສັດທາກໍບໍ່ເປັນຫຍັງ ແຕ່ວ່າຟັງເບິ່ງ ເພາະວ່າມັນເປັນປະຫວັດໜຶ່ງຂອງວ່າພະອາຈານສາຄຳແດງນີ້ ຖືວ່າເປັນທີ່ຮູ້ຈັກໃນຊາວພຸດທັງຫຼາຍ ໃນຮອດແຕ່ຕອນຫັ້ນຈົນຮອດປັດຈຸບັນນີ້ ຜູ້ໃດກໍໄດ້ທີ່ວ່າມີຫຼຽນບໍ ຫຼືວ່າມີເຄື່ອງຂອງເພິ່ນຕ່າງໆຫັ້ນ ກໍໄດ້ບູຊາ ບູຊົມບູຊາ ຖືກຕ້ອງຖືກວິທີ ພຸດທະຄຸນມັນຈະມີຫຼາຍເນາະ ເຮັດໃຫ້ເຮົາຄົນເຮົາແຄ້ວຄາດປອດໄພ ແລ້ວກໍມີເມດຕາມະຫານິຍົມຂຶ້ນຫຼາຍ ເລື່ອງພະອາຈານສາຄຳແດງນີ້ເນາະ. ເພິ່ນກໍໄດ້ເສກເອົາຜ້າຈີວອນນີ້ ແລ້ວກໍໃຫ້ອັນລູກສິດຂອງເພິ່ນນີ້ໄປແຈກຢາຍໃຫ້ແຕ່ລະຄົນ ວ່າໃຜທີ່ຢາກຫຼົບໜີ ໃຜທີ່ຢາກອົບພະຍົບບໍ ຕ່າງໆນານາ ໃຫ້ເອົາຕົວນີ້ໄປ ແລ້ວກໍໃຫ້ໜີຢູ່ໃນ 1 ອາທິດນີ້ເນາະ ຈະປອດໄພໝົດທຸກຄົນ ຈະບໍ່ເປັນຫຍັງເນາະ. ຫຼັງຈາກຫັ້ນເພິ່ນກໍວ່າແລ້ວ ເພິ່ນກໍວ່າ ບາງເທື່ອຂ້າພະເຈົ້າໄປເທື່ອນີ້ນະ ຂ້າພະເຈົ້າຈະໄດ້ບໍ່ໄດ້ກັບມາເນາະ ຂ້າພະເຈົ້າຈະໄປທາງຂະເໝນບໍ ຫຼືໄປທາງເຂົ້າປ່າທຸດົງບໍ ອັນໃດກໍຕາມ ຖ້າມີບຸນວາດສະໜາ ອັນຂ້າພະເຈົ້າຈະກັບມາ. ອັນນີ້ແມ່ນຖືວ່າເປັນຄຳບອກເລົ່າຂອງພະອາຈານສາຄຳແດງຕໍ່ຊາວບ້ານ ແລ້ວກໍເປັນຄຳບອກເລົ່າຂອງພະອາຈານສາງົນ ທີ່ເປັນລູກສິດຜູ້ໃກ້ຊິດຂອງພະອາຈານສາຄຳແດງເນາະ. ແຕ່ວ່າເຫດການກໍຄືວ່າ ການລອບທຳລາຍໃນຄັ້ງທີສາມນີ້ ກໍໝາຍຄວາມວ່າເພິ່ນເນາະ ໃຫ້ອັນນີ້ອີກເນາະ ໃຫ້ຊາວບ້ານ ໃຫ້ນາຍບ້ານອີກ ຫຼອກໄປນິມົນ ໄປວ່າໄປກິດຂອງສົງອີກ. ໄປຮອດເທື່ອນີ້ ເພິ່ນຍິງ ເພິ່ນຂ້າ ເພິ່ນທຸບ ຈົນວ່າເຫັນຕາຍກັບທີ່ເນາະ ເຫັນຕາຍກັບທີ່ເລີຍ ມໍລະນະພາບກັບທີ່ເລີຍ. ຫຼັງຈາກຫັ້ນເພິ່ນກໍໄດ້ມັດອີກບາດໜຶ່ງ ແລ້ວກໍຂຸດຂຸມໄປຝັງ ຝັງລະອຽດເລີຍຢູ່ທີ່ບ້ານຫ້ວຍສັງເນາະ ບ້ານຫ້ວຍສັງ. ຫຼັງຈາກຝັງລະອຽດ ຝັງກົບລະອຽດແລ້ວເນາະ ຜູ້ທີ່ເອົາໄປຝັງຫັ້ນກໍຖືວ່າກັບເມືອ. ແຕ່ມາຮອດແລ້ວກໍຍັງບໍ່ໝັ້ນໃຈ ເພາະວ່າສອງຄັ້ງຜ່ານມາ ເຫັນຕາຍກັບຕາ ເຫັນໄຟໄໝ້ກໍບໍ່ຕາຍ ເຫັນເອົາລົງນ້ຳກໍບໍ່ຕາຍ ກໍເລີຍກັບຄືນໄປເບິ່ງ ໄປຂຸດ ຂຸດຂຶ້ນມາແລ້ວແມ່ນບໍ່ແມ່ນແທ້ວ່າຊາກສົບຂອງພະອາຈານສາຄຳແດງ ແຕ່ວ່າເປັນຕົ້ນກ້ວຍທີ່ວ່າມີສາຍມັດໄວ້ເນາະ ທີ່ວ່າມີສາຍມັດໄວ້. ເມື່ອເປັນແນວຫັ້ນເນາະ ກໍບໍ່ຮູ້ວ່າພະອາຈານສາຄຳແດງຫັ້ນນະ ຫຼັງຈາກມື້ຫັ້ນປຶບນະ ຖືວ່າຫາຍໂຕໄປຮອດປັດຈຸບັນນີ້ເນາະ ຈຶ່ງບໍ່ມີໃຜສາມາດຮູ້ໄດ້ວ່າ ເພິ່ນມໍລະນະພາບແທ້ບໍ່ ຫຼືເພິ່ນຂ້າມໄປກຳປູເຈຍ ຫຼືວ່າເພິ່ນເປັນກາຍທິບ ຫຼືວ່າເຂົ້າປ່າເຂົ້າຖ້ຳທຸດົງຈົນຮອດປັດຈຸບັນນີ້ເນາະ. ຖ້າວ່າເພິ່ນບໍ່ມີແນວອື່ນຊ່ອຍເນາະ ເພິ່ນອາດຈະມໍລະນະພາບໄປຕາມອາຍຸໄຂຂອງເພິ່ນ ຕາມທີ່ວ່າຄົນທຳມະດາເນາະ. ແຕ່ຖ້າວ່າເພິ່ນເຂົ້າບັງບົດບໍ່ ຫຼືວ່າເຂົ້າໄປຢູ່ຖ້ຳຢູ່ຫຍັງຫັ້ນນະເນາະ ປັດຈຸບັນນີ້ນະ ຈາກມື້ເພິ່ນເສຍ ຈາກມື້ທີ່ເພິ່ນຫາຍໂຕໄປຮອດປັດຈຸບັນນີ້ນະ ຄັນວ່າຢູ່ໃນໂລກຂອງບັງບົດ ໂລກຂອງເທວະດານະ ບໍ່ທັນຮອດ 20 ປີຊ້ຳ. ເພາະວ່າໜຶ່ງມື້ຂອງຢູ່ບັງບົດຫັ້ນນະ ສ່ຳກັບໜຶ່ງເດືອນ ຫຼືວ່າສ່ຳກັບປີໜຶ່ງຂອງເມືອງມະນຸດເຮົາເນາະ. ອັນນີ້ຄືຈັ່ງວ່າທຸກຢ່າງທຸກອັນກໍຄືກັນເນາະ. ຄົນເຮົາທີ່ວ່າປະຕິບັດດີ ປະຕິບັດຊອບ ມີຄວາມດີຢູ່ໃນຕົນໂຕແລ້ວ ໄປໃສເພິ່ນກໍມີແນວປົກປ້ອງ ມີແນວຄຸ້ມຄອງເນາະ. ປະຕິບັດດີ ປະຕິບັດຊອບ ກໍຄືປັດຈຸບັນນີ້ລູກສິດລູກຫາທີ່ວ່າທົ່ວໄປ ພະອາຈານສາຄຳແດງທາງພາກໃຕ້ ໃຜໄດ້ລຽນເພິ່ນມາບູຊົມບູຊາ ປະຕິບັດດີ ປະຕິບັດຖືກ ແລ້ວເຫຼື້ອມໃສສັດທາ ຢາກໄດ້ມາຄອບຄອງ ແລະນຳໃຊ້ຖືກຕ້ອງ ຈະເປັນພຸດທະຄຸນທີ່ດີເລີດ ເປັນເມດຕາມະຫານິຍົມ ຄ້າຂາຍງ່າຍມືເນາະ. ກໍຄືເຮົາຮູ້ຫັ້ນແຫຼະ ບໍ່ຕ່າງຫຍັງເນາະ. ໝາຍຄວາມວ່າຄັນເຮົາມີຫຼຽນທີ່ເຮົາເປັນຄົນດີ ກໍບໍ່ຕ່າງຫຍັງທີ່ວ່າໂລກມະນຸດເຮົາ ກໍຄືວ່າເຮົາໄປຄ້າ ເຊັ່ນວ່າເຮົາແກ່ສິນຄ້າໄດ້ໜຶ່ງ ລົງໃຕ້ລົງເໜືອ ເຈົ້າໜ້າທີ່ມັນກໍເຮັດຕາມລະບຽບເພິ່ນ ເພິ່ນກໍມາກວດເບິ່ງ ກໍມີໜັງສືທີ່ວ່າເຊັນຈາກລັດຖະບານ ເຊັນຕາມຂັ້ນຕາມຕອນຖືກຕ້ອງ ເພິ່ນກໍປ່ອຍໄປ. ບໍ່ຕ່າງຫຍັງກັບຄືມີພຸດທະຄຸນ ບໍ່ວ່າຈະເປັນຫຼຽນຂອງພະອາຈານສາຄຳແດງ ຫຼັງຈາກເຮົາໄປໃສ ເຮົາປະຕິບັດດີ ບໍ່ບຽດບຽນ ຕັ້ງຕົນຢູ່ໃນຄວາມດີ ໄປໃສການຊື້ການຂາຍກໍສະດວກເນາະ ໄປໃສກໍຖືວ່າແຄ້ວຄາດປອດໄພ ເພາະວ່າເຮົາບໍ່ເຫັນສິ່ງທີ່ເຮົາບໍ່ເຫັນ ເຊັ່ນວ່າເປັນພະສະຫາຍບໍ ຫຼືວ່າເປັນໝູ່ເປັນຄູ່ຂອງພະອາຈານສາຄຳແດງ ທີ່ວ່າເພິ່ນເປັນກາຍທິບ ເພິ່ນເຫັນວ່າເຮົາພົກອັນນີ້ຕິດໂຕໄປ ເພິ່ນກໍຮູ້ວ່າ ໂອ້ ຄົນຜູ້ນີ້ຖືວ່າເປັນຄົນດີ ຄົນຜູ້ນີ້ປະຕິບັດດີ ປະຕິບັດຊອບ ຈັ່ງໄດ້ຂອງດີຂອງພະເກຈິອາຈານຊື່ດັງແບບນີ້ເນາະ. ກໍຖືວ່າອັນນີ້ຖືວ່າເປັນປະຫວັດຂອງພະອາຈານສາຄຳແດງເນາະ ທີ່ວ່າເປັນສາຍສາທາງພາກໃຕ້ ຖືວ່າຍັງເປັນທີ່ເຄົາລົບຮັກບູຊາ ແລ້ວກໍເປັນທີ່ສັກກາລະບູຊາຂອງຊາວພຸດທັງຫຼາຍເນາະ. ຖືວ່າເລົ່າຮອດນີ້ກໍຖືວ່າຂໍຈົບເນາະ. ຂອບອົກຂອບໃຈຫຼາຍໝົດທຸກຄົນທີ່ວ່າມາຕິດຕາມເດີເນາະ.